ສະບາຍດີທຸກຄົນເນາະ. ຄລິບວິດີໂອນີ້ເຮົາມາເປີດຄລິບຢູ່ທີ່ເຂດບ້ານນາຄຳອີກ ອອກຈາກເຂດຊັງຈຽງມາ ມາຮອດນີ້ແລ້ວກໍມາເປີດຄລິບຢູ່ນີ້ເນາະ. ມື້ນີ້ເຮົາໄປພຸ້ນແຫຼະ ໄປເຂດຕະຫຼາດໜອງດ້ວງເນາະ ຕະຫຼາດໜອງດ້ວງ ໄປທາງເຂດທົ່ງຕູມ ເລາະໄປທາງນີ້ທຸກຄົນ ມື້ນີ້ນະ ທົ່ງຕູມເລາະລົງອອກໄປທາງນີ້ເນາະ. ດຽວໄປເກັບເບິ່ງບັນຍາກາດໃນຍາມແລງມື້ນີ້ຈະເປັນຈັ່ງໃດ ອັບເດດເບິ່ງໃຫ້ທຸກທ່ານໄດ້ເບິ່ງໄດ້ຊົມນຳເນາະ. ນີ້ຈະອອກນີ້ໄປ ອອກນີ້ໄປກໍລ້ຽວນີ້ໄປຊອດໃສ່ຖະໜົນອາຊຽນເຕ້ 2. ເລາະເກັບບັນຍາກາດໄປ. ຮ້ານປີ້ງນີ້ມີຄົນມາກິນຫຼາຍຢູ່ເດ້ໂຕນີ້ ປີ້ງເອັນ. ອັນນີ້ເຂດບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ດິນວ່າງກໍຍັງມີຢູ່ເນາະ ເຂົ້າມາຮ່ອມຊອຍນີ້. ໂອ້ ເຮືອນຫຼັງນີ້ຍັງບໍ່ໄດ້ຂາຍງ່າຍເນາະ ສາມຊັ້ນພຸ້ນນະທຸກຄົນ ສີ່ຊັ້ນ. ກຳແພງເຮືອນຫຼັງນີ້ ໂອ້ ງາມອີ່ຫຼີ ແບບຫຼູຫຼາ. ລົດມາທາງໜ້າ. ເບຣກຫຼັງເວີຍ ເຮົາໃຊ້ເບຣກຫຼັງ ໂຕທາງໜ້າປົດອອກ ມັນຕິດນະ ລາງຄົດໜ້ອຍໜຶ່ງ ໄດ້ໃຊ້ເບຣກດຽວ ເບຣກຫຼັງ ກໍໂອເຄຢູ່ ບໍ່ເປັນຫຍັງ. ນີ້ ໂອ້ ເມື່ອກີ້ເຮົາລືມລ້ຽວໄປທາງນັ້ນ ໄປເອົາໝາກມ່ວງຢູ່ຫັ້ນເນາະ ໝາກມ່ວງຢູ່ອັນນັ້ນ ບໍລິ ນັ້ນເຂົາເຈົ້າ. ທີ່ນີ້ກໍດິນວ່າງ ອັນນີ້ກໍໄດ້. ໂອ້ ເຂົາເຈົ້າເອົາຄອນກຣີດມາຖິ້ມ. ລາງອັນໂມ້ຄອນກຣີດ ທາງໜ້າອັນເປັນຕຶກອາຄານຂອງບໍລິສັດອີຊູຊູ ໂອ້ຍ ອີຊູຊູ ຂໍໂທດຫຼາຍ ເຊຟໂຣເລັກເນາະ ເຊຟໂຣເລັກ. ດົນແລ້ວ ແຕ່ເຂົາເຈົ້າບໍ່ໄດ້ແປງຕໍ່. ໂອ້ ສອດໃສ່ຖະໜົນອາຊຽນເຕ້ 2 ວ່າແດດນີ້ຍັງແຮງຢູ່ເດ້. ເມື່ອວານນີ້ເຮົາລຸກທາງໜ້າອັນ ເຂດທາງນັ້ນ ອັນນັ້ນໄປພຸ້ນ ໄປຕະຫຼາດໜອງດວກ ແຕ່ມື້ນີ້ເຮົາແວະໄປທາງນີ້ ມື້ນີ້ນະ ບໍ່ໄປທາງນັ້ນພຸ້ນ. ໂອ້ ແດດ ແດດຕໍ່ຫຼັງຢູ່. ໄປໂຄ້ງທາງໜ້າພຸ້ນຈຶ່ງຈະເປັນແດດ. ຮ້ານຄ້າຢູ່ອັນນີ້ນີ້ ຂອງຄົນຈີນຫຼາຍຢູ່ ແລ້ວກໍມີຂອງຄົນລາວເຮົານຳ ແຕ່ວ່າສ່ວນຫຼາຍຈີນເດ້. ໄທນີ້ຄືນຫຼັງເຮົາແລ້ວແມ່ນເລີ່ມມີຄົນຈີນຫຼາຍແລ້ວ ແຕ່ວ່າໄທນີ້ໄປທາງໜ້າຮອດເຂດຕະຫຼາດແລງໜອງດວງ ເຂດທົ່ງຕູມນີ້ກໍມີຮ້ານຈີນແດ່ ຮ້ານຄົນລາວເຮົາແດ່ປະປົນກັນໄປ ແຕ່ວ່າຂອງປະເທດອື່ນຫັ້ນ ຄືວ່າຍັງບໍ່ເຫັນ ບໍ່ເຫັນເນາະ. ສ່ວນຫຼາຍຈະມີແຕ່ຮ້ານຄົນຈີນກັບຄົນລາວເຮົາ. ບັນຍາກາດຍາມແລງ ມື້ນີ້ເຊື່ອມໄປຕໍ່ເຂດເມືອງຈັນທະບູລີຄືເກົ່າຫັ້ນແຫຼະ ແຕ່ວ່າເປັນເຂດຊານເມືອງຂອງເມືອງຈັນທະບູລີເນາະ ເປັນເຂດແຄມໆເມືອງຂອງເມືອງຈັນທະບູລີນະ. ແຕ່ຖ້າໃຈກາງເມືອງແທ້ກໍເຂດຄືເຮົາໄປເລາະມື້ວານນີ້ພຸ້ນແຫຼະ ຖ້າຈະເປັນຈຸດຊຸມຊົນໃຈກາງເມືອງຂອງເມືອງຈັນທະບູລີ. ໂອ້ ຕອນນີ້ເຮົາຊິຂ້າມທາງໄປເບື້ອງນັ້ນເດ້ບັດນີ້ ຢາກໄປທາງເບື້ອງນັ້ນ. ນີ້ ທາງນີ້ມັນຮ້ອນ ເລາະໄປທາງນັ້ນ ລົດມາທາງຫຼັງ. ໂອ້ ລົດມາຫຼາຍ. ຕຶກອາຄານຢູ່ນີ້ເຮັດດົນແລ້ວເນາະ ແຕ່ວ່າເຂົາເຈົ້າບໍ່ສ້າງຕໍ່. ໂອ້ ຂ້າມ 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 ຂ້າມ. ນີ້ຕຶກອາຄານຢູ່ບ່ອນນີ້ ບ່ອນດຳໆນີ້ ເຂົາເຈົ້າບໍ່ເຮັດຕໍ່ ປະໄວ້ດົນເຕີບແລ້ວ. ເລາະເຂົ້າໄປຕາມມັນ ເຮືອນເຂົາເຈົ້ານີ້ ຫຼີກແດດ ຫຼີກແດດ. ເດີນທາງນີ້ເນາະ ເຂດບ້ານໜອງດ້ວງເນາະ ເຂດ ເຮົາເປີດຢູ່ບ້ານນາຄຳ. ຕຶກເບື້ອງນັ້ນຫັ້ນ ເຂົາເຈົ້າມາສ້ອມແຊມ ໜ້າຈະເປັນຄົນຈີນບໍ່ ຄົນລາວ ລໍຕິດຕາມຕໍ່ໄປ. ເປັນຕຶກເກົ່າຄົນລາວເຮົານີ້ແຕ່ກ່ອນ ແຕ່ວ່າຕອນນີ້ເຂົາເຈົ້າປັບປຸງໂສມໃໝ່ຫັ້ນນະ ໜ້າຈະເປັນຄົນຈີນມາເຮັດບໍ ຫຼືວ່າຈັ່ງໃດ ກໍລໍຕິດຕາມເບິ່ງ. ແຕ່ກ່ອນມັນບໍ່ມີບ່ອນຈອດລົດກວ້າງ ຍາມນີ້ເຂົາເຈົ້າທັບຫຍັບເຂົ້າໄປແລ້ວ ມີບ່ອນຈອດລົດຢູ່ໜ້າຮ້ານຫຍັງປະມານນີ້ຫັ້ນນະ. ເມື່ອວານນີ້ເຮົາໄປຊື້ພຸ້ນ ເມື່ອວານນີ້ ນີ້ເປັນສີ່ແຍກເດ້. ມື້ນີ້ເຮົາຈະລ້ຽວອັນ ເຂົາເຈົ້າໃຫ້ເຊົ່າ ໂອ້ ຂາຍດິນຕອນນີ້ ບ່ອນໄຟແດງເລີຍ. ເຮົາຈະລ້ຽວຊ້າຍໄປທາງໃນພຸ້ນ. ລົດຫຼາຍບໍ່? ໂອ້ ຄັນ ຄັນ. ອໍ ຄອມບູລີລົດບໍ່ມາ ໄປໄດ້. ເຂົ້າໄປເຂດທາງໜ້ານີ້ ເຂົ້າໄປເລາະອອກໄປທາງນັ້ນເລີຍ. ດົນແລ້ວບໍ່ໄດ້ມາ ດົນເຕີບແລ້ວເດ້. ບໍ່ແມ່ນເກືອບຮອດເດືອນແລ້ວ ເຮົາບໍ່ໄດ້ໄປເລາະທາງນີ້ເນາະ. ດຽວໄປເລາະເບິ່ງວ່າມັນຈະມີການປ່ຽນແປງໄປແບບໃດແບບໃດຫັ້ນນະ. ບ້ານໜອງດ້ວງໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຂດນີ້. ໂອ້ ແດດຕອກໜ້າຜາກປ່ຽງໆເລີຍບາດນີ້. ເຮືອນໃຫ້ເຊົ່າ ເຂດນີ້ນີ້ຄົນຈີນຢູ່ຢູ່. ເຂົ້າຮ່ວມທາງໜ້າພຸ້ນເນາະ. ອັນນີ້ຖະໜົນສີທອງນີ້ ໄປຊື່ໄປພຸ້ນ ສອດໃສ່ພຸ້ນແຫຼະ ຂີ່ລົດເມສາຍເໜືອພຸ້ນແຫຼະ. ເອົາເຂົ້ານີ້ ອຶບ ອຶບ. ຍາມແລງ ເຮົາກໍເລາະເຂົ້າມາໄປນີ້ ແດດບໍ່ຖືກເຮົາຫຼາຍ ບາດຖືກບາດບໍ່ຖືກ ປະປົນກັນໄປ. ບ້ານໜອງດ້ວງໃຕ້ ໄປຊື້ ດົນໆເຮົາກໍມາເລື້ອຍໆ ອັບເດດຍາມແລງບ້ານເຮົາ ເລາະໄປ ອັບເດດໄປ ເລາະບ້ານເນາະ ຂີ່ລົດຖີບເລາະບ້ານຍາມແລງ. ໂອ້ ຕຶກໂຕນີ້ບັກສູງໆ ແຕ່ບໍ່ມີຄົນຢູ່. ນ້ຳຕາ ອ້ອມທາງໜ້າເຮົາເປັນເຮືອນແບບໝູ່ບ້ານເຂົາເຈົ້າຢູ່ອັນນັ້ນເດ້ ແບບມີຄົນຢູ່ຫຼາຍນະ ແບບຄົນເຂົາເຈົ້າມາເຮັດ ຫຍັງ ດຽວເຂົ້າໄປເບິ່ງ. ເຮີ້ຍ ຕົ້ນກ້ວຍ ໂອ້ ງາມ. ເບກເຮົານີ້ຄືວ່າຢາກຟືດໆ. ພາຜ່ານເຂົ້າໄປເບິ່ງ ບ້ານໜອງດ້ວງຮ່ອມ 5. ມັນເປັນເຮືອນແບບເຂົາເຈົ້າມາຢູ່ແບບນີ້ຫຼາຍນະ ແບບຄືເປັນຊຸມຊົນໜຶ່ງຢູ່ນີ້ ຄົນຢູ່ແໜ້ນ. ແຕ່ວ່າເຂົ້າໄປໜ້ອຍໜຶ່ງກໍສຸດແລ້ວເດ້ ບໍ່ໄດ້ຍາວເຂົ້າໄປໃນ ມັນຈະຕັນເນາະ. ທາງຫຼັງເຂົາເຈົ້າກະຖົມແລ້ວ ແຕ່ບໍ່ຮູ້ວ່າເຂົາເຈົ້າຈະເຮັດຫຍັງ ໄປບໍ່ໄດ້ຕິທາງນັ້ນ. ໂອ້ ມີໂຄງການຢູ່ຫັ້ນ ສອດໄປນັ້ນ ນີ້ນະ ສອດໄປພຸ້ນ ເຂົາເຈົ້າຖົມກວ້າງໆຫັ້ນອີກ. ນີ້ກຳລັງເຮັດຢູ່ຫັ້ນ. ເປັນຊຸມຊົນຍາວເຂົ້າໄປພຸ້ນ ເປັນແບບບ້ານໆ. ບ້ານໜອງດ້ວງໃຕ້ ຮ່ອມ 5 ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໜອງດ້ວງທົ່ງເລີຍ ຫົວໜອງດ້ວງໃຕ້ເລີຍ. ນີ້ທົ່ງເນາະ ບ່ອນເຮົາມາເມື່ອກີ້ເປັນໜອງດ້ວງອັນນັ້ນ. ນີ້ຄືໜອງດ້ວງທົ່ງ ບ່ອນເຮົາເປີດຄລິບມາມັນເປັນໜອງດ້ວງໃຕ້. ບ້ານເຮືອນເຂົາເຈົ້າຢູ່ເຂດນີ້ບາງ ຍັງເດີມໆຢູ່ກໍມີ. ຊຸບເປີມາເກັດ ຮ້ານສະດວກຊື້. ໂອ້ ອັນນີ້ເຂົາເຈົ້າເຮັດປັບປຸງຄືນແລ້ວເດ້ນີ້. ເລີ່ມແປງຕໍ່ລະ. ໂອ້ ເປັນສາງເຂົ້າໄປໃນພຸ້ນເດ້ ເປັນສາງເຄື່ອງເຂົາເຈົ້າ. ດຽວເຂົາເຈົ້າມາເຮັດແລ້ວກໍຈຶ່ງມາຖ່າຍເບິ່ງ. ໂອ້ ເຂດນີ້ມີການແປງ ປັບປຸງແປງຫຼາຍຢູ່. ອັນນີ້ກໍເຮັດໃໝ່ເນາະ ສາງເຄື່ອງຄົນຈີນບໍ ຫຼືວ່າຈັ່ງໃດ ລໍຕິດຕາມເບິ່ງເດີ. ເຮົາຈະມາອັບເດດໃນຕອນຕໍ່ໄປ. ໃຫຍ່ເດ້ນີ້ ກວ້າງເລີຍ. ຢູ່ນີ້ເປັນທົ່ງກວ້າງຢູ່ຕອນນີ້. ຢູ່ພຸ້ນທາງໜ້າເຮົາພຸ້ນ ເປັນອັນເຂດຕາດແລງໜອງດ້ວງ. ເຂດນີ້ກໍແມ່ນເຂດວົງວຽນດຽວຫັ້ນແຫຼະ. ອອກຫັ້ນມານີ້ກໍປະມານເທົ່າໃດ ຫຼັກໜຶ່ງໄດ້ບໍ່? ຍາມແລງທຸກຄົນເອີຍ ພາທຸກທ່ານເລາະແບບນີ້ແຫຼະ ໄປນັ້ນໄປນີ້ ແຕ່ເຮົາຍັງເດີນທາງໄປໄກບໍ່ໄດ້ເທື່ອ. ຖ້າອັບເດດລົດຖີບກ່ອນ ຈຶ່ງຈະໄປໃຫ້ມັນໄກກ່ອນເກົ່າ. ໜອງດ້ວງທົ່ງ ໜອງດ້ວງເໜືອ ໜອງດ້ວງໃຕ້ເນາະ ຫຼາຍເນາະ. ໂອ້ ເຮືອນໄມ້ຫຼັງນັ້ນ ຍັງເປັນເຮືອນແບບນັ້ນຢູ່ ເຮືອນຊົງລາວເດີມ. ໄວລຸ້ນມາຕີນົກຢູ່ນີ້ຫຼາຍ ສະນຸກເກີ. ໂອ້ ແດດນີ້ 100. ໂອ້ ນີ້ເຂົາເຈົ້າເຮັດແລ້ວເດ້ນີ້ ຈະແມ່ນຫຍັງນີ້ ກຳລັງກໍ່ສ້າງຢູ່ນີ້ ນີ້. ໂອ້ ຮືອນບໍ່ ຫ້ອງແຖວ ໜ້າຈະເປັນຫ້ອງແຖວເນາະ. ລໍຕິດຕາມຊົມຕອນຕໍ່ໄປ ແລ່ນຊື່ເນາະ ອັບເດດເບິ່ງບ້ານເຮົາຍາມແລງ. ໂອ້ ລົດບໍ່ຫຼາຍມື້ນີ້ ແຕ່ລະມື້ມານີ້ລົດຫຼາຍເດ້ ທາງນີ້ ຖະໜົນໜອງບົວທອງອັນນີ້ ໄປທາງນີ້ກໍຊອດໃສ່ພຸ້ນແຫຼະ ຊອດໃສ່ຕະຫຼາດບ່ອນເຮົາໄປຊື້ລາບພຸ້ນນະ ໄປທາງນີ້ ໜອງບົວທອງ ບ້ານໜອງບົວທອງ ທາງນີ້ຊອດໃສ່ຕະຫຼາດແລງໜອງດ້ວງ ແຕ່ເຮົາຈະໄປຊື້ຊອດໃສ່ທາງເຂດບ້ານທົ່ງຕູມ. ນີ້ບ້ານຫ້ອງຄ້າເນາະ ຕົວນີ້ເຂົ້າໄປ ຊອດໃສ່ທົ່ງຕູມບໍ່ ລອງເບິ່ງ. ຕົວນີ້ເຮົາກໍເຄີຍມາແລ້ວ ແຕ່ວ່າມາອັບເດດຫັ້ນແຫຼະ ເລາະໝູ່ບ້ານ ບ້ານຫ້ອງຄ້າ ເມືອງຈັນທະບູລີແລ້ວເດ້ເຂດນີ້ ເມືອງຈັນທະບູລີ ນະຄອນຫຼວງວຽງຈັນແລ້ວ. ລ້ຽວຊ້າຍລ້ຽວຂວາດີທຸກຄົນ. ຄົນຫວຽດເຂົາເຈົ້າຊື້ເຫຼັກເສດ. ລ້ຽວທາງນີ້ເນາະ. ໂອ້ ໝາກມ່ວງນີ້ຫາກໍເປັນຂຽວ. ມີຕົ້ນໄມ້ ຕົ້ນອັນນັ້ນ ຕົ້ນທູນ ຄູນ ຕົ້ນທູນ ຕົ້ນຫຍັງ. ຝົນຫັ້ນຊິຕົກບໍ່ທຸກຄົນ? ມືດໆມາທາງນັ້ນພຸ້ນ. ເລາະບ້ານ ອັນນີ້ເຂດບ້ານຫ້ອງຄ້າ. ບ້ານຫ້ອງຄ້າ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂອ້ ໄປທາງໃດດີວະ? ທາງນັ້ນຊອດພຸ້ນຄືເກົ່າ ລົງທາງນີ້ຊະ. ໂອ້ ໝາກມ່ວງທຸກຄົນ ຍັງບໍ່ໝົດເນາະ. ວ້າ ຍັງຂຽວໆຢູ່ ນ້ຳລາຍແຕກ. ໄປຊື້ບໍ່? ຈິດໆ ໄປຊື້ກໍຊອດໃສ່ວັດອັນອອກພຸ້ນແຫຼະ. ບ້ານວ່າຫຍັງວະ? ໂພນສະຫວ່າງວະ? ອອກມານີ້ ມາແຕ່ທາງນັ້ນພຸ້ນ ມາແຕ່ທາງໜອງດວງ. ນີ້ໄປທາງວັດຈີນທາງນັ້ນພຸ້ນ. ນີ້ໄປຊອດໃສ່ ແມ່ນຫຍັງເກາະ? ຊອດໃສ່ບ້ານຫ້ອງຄ້າ. ເຮົາຄິດເບິ່ງວ່າຊິໄປທາງໃດດີນີ້ນະ. ໄປທາງນີ້ ໄປທາງໜອງທາບໍ່? ທາງໜອງທາເນາະ ໄປທາງນີ້ເນາະ ໄປທາງວັດຈີນ ໜອງທາ ດົງປາແຫຼບເນາະ. ໂອ້ ລົດມາຫຼາຍຢູ່. ວ້າ ເຮືອນຫຼັງນີ້ເຂົາເຈົ້າເຮັດຄັກເລີຍ. ໂອ້ ລືມສັງເກດເຮົາກໍໄດ້ ເປັນຫີນແບບນີ້ເລີຍ ເຂົາເຈົ້າເຮັດ ເປັນຫີນ ຫີນໃສນະ ແລ້ວເຂົາເຈົ້າເອົາມາຕິດໂບະ. ຝຣັ່ງບໍ່ໄດ້ເຫັນເດ້ແບບນີ້. ທາງນີ້ບໍ່ມາ ທາງນີ້ມາ. ກຸບໆໆ ບໍ່ໄດ້ໄປທາງບ້ານນັ້ນ ກົກຕູມ ມາທາງນີ້ທຸກຄົນ. ມີຕົວໜຶ່ງເຂົາເຈົ້າກຳລັງແປງຢູ່ທາງໜ້າ ມັນແລ້ວຫຼາຍແລ້ວບໍ່? ບໍ່ໄດ້ມາຖ່າຍດົນເຕີບແລ້ວກໍ ນີ້ຜ້າຂຽວໆ. ບ້ານຮ່ອງຄາ ໂອ້ ສອດໃສ່ບ້ານຮ່ອງຄາຄືເກົ່າ. ເຂດນີ້ກໍຂຶ້ນກັບບ້ານຮ່ອງຄາເນາະ. ນີ້ ອັນນີ້ໄດ້ປະມານນີ້ເນາະ. ເອີ ໄປທາງໃດບັດນີ້ທຸກຄົນ? ເຂົ້າຫ້ອມທາງນັ້ນບໍ່? ໄປທາງນັ້ນ ສອດໃສ່ພຸ້ນໄດ້ ຕົງອັນ ຕົງປາແຫຼບ ຕົງປາແຫຼບດອນແດງພຸ້ນແຫຼະ. ເຂົ້າໄປທາງນີ້ຊະ. ທາງນີ້ສອດໃສ່ບ້ານດົງນາທອງຕິບໍ? ບໍ່ແມ່ນດົງນາທອງ ແມ່ນຫຍັງເກາະ? ໜອງບົວທອງ. ໂອ້ຍ ເວົ້າຜິດທຸກຄົນ. ໂອ້ ລົດບັນທຸກສິນຄ້າເຂົາເຈົ້າ ສ້າງເຄື່ອງໄປຫວຽດນາມ. ໃນໂຮງຮຽນປະຖົມສົມບູນບ້ານຮ່ອງຄາ. ໂອ້ ດົນແລ້ວເດ້ ເບິ່ງອາຍຸໂຮງຮຽນ ປິດແລ້ວເນາະ ປິດເທີມແລ້ວ. ໂອ້ ຫຼັງຄາກໍໜ້າຈະມີການປັບປຸງໃໝ່ແລ້ວບໍ? ເປັນເກົ່າແບບນີ້. ອັນນີ້ໝາຍັງຢູ່ຈິນກວ້າງທາງຫຼັງພີ້. ຍອມແຕ່ບ່ອນປ່ຽວໆ ນັ້ນລະ ເຂົາເຈົ້າເອົາຂີ້ເຫຍື້ອມາຖິ້ມ. ບໍ່ມີເຮືອນຄົນ ຍັງລະຖິ້ມເລີຍ ຂີ້ເຫຍື້ອ. ໂອ້ ອັນນີ້ເຂົາເຈົ້າ ອັນນ່າ ເອົາສັງກະສີອ້ອມນີ້ ໜ້າຈະມີໂຄງການແມ່ນບໍ່? ໄວລຸ້ນມາໂຮມເລີຍນີ້ຫຼາຍແທ້. ຂຽວໆ ສີຟ້າໆ ຊັ້ນແມ່ນອັນນັ້ນເຂົາເຈົ້າ ຄະລືຫາດ. ໂອ້ຍ ເປັນຄະລືຫາດນັ້ນແຫຼະ ເປັນຊົງຄະລືຫາດ ແຕ່ວ່າເປັນພັດຕາຄານ. ເປັນພັດຕາຄານ. ນີ້ມານີ້ກໍສອດຄືກັນນີ້ ສອດໃສ່ຖະໜົນໜອງບົວທອງ ເປັນຫ້ອມສອດໄປສອດມາ ບໍ່ໄດ້ຕັນເນາະ. ໂອ້ ມີບ່ອນຫຼາຍເວີຍນີ້ ເຂົາຊິດເບັດຄືຊິໄດ້ປາ ປາຊ່ອນປາຄໍ່ບໍ? ພັດຕາຄານ ເພິ່ນເຊັນພິລາ ຫຼາຍຄົນໜ້າຈະຮູ້ລະເນາະ ເພາະວ່າເພິ່ນເປີດມາກໍດົນລະ ໄດ້ຫຼາຍເຕີບປີລະ. ວ້າ ທາງນັ້ນມີເຮືອນໄມ້ຊົງລາວຢູ່ນີ້. ນີ້ ຫຼັງນັ້ນກໍແມ່ນ ຫຼັງຕົວມາກໍແມ່ນ. ໂອ້ ໄວລຸ້ນມາຊິງລົດຢູ່ນີ້. ທາງນີ້ຍັງເປັນໜອງນ້ຳເດີມ ດິນກວ້າງບ່ອນນີ້ ກວ້າງຂວາງ. ແຕ່ວ່າຕ້ອງໄດ້ຖົມໄດ້ປັບໃໝ່ ຖ້າຜູ້ໃດຈະເຮັດກິດຈະການມາຫຍັງ. ໄປນີ້ມີໝູ່ບ້ານເດ້ ໄປນີ້ກໍໄດ້ເນາະ. ສອດ ໂອ້ ຕັນ ຕັນຫ້ວຍ ເຮົາຕ້ອງໄປທາງນີ້. ໂອ້ ທາງໃນນີ້ມີ ຮອບນີ້ມີເຮືອນຊົງລາວຫຼາຍເດ້. ນີ້ຈະເປັນເຮືອນໄມ້ຊົງລາວ ຫຼາຍຢູ່ເດ້ຮອບນີ້. ບັນຍາກາດສຸດຍອດເລີຍເນາະ. ບັນຍາກາດບ້ານໆ ຊົງລາວໆ ຊົງລາວເດີມ. ເຮົາເຂົ້າມານີ້ຮອບເທື່ອໜຶ່ງແລ້ວບໍ່ ແຕ່ວ່າດົນລະ ດົນລະ ໄດ້ລະປະມານ ໂອ້ ໄດ້ຫຼາຍເຕີບ ເດືອນລະເດ້. ໂອ້ ໄວລຸ້ນໄປຊິງລົດຢູ່ຫັ້ນ. ກຳລັງເຮັດໃໝ່ກໍມີ ບ້ານໜອງບົວທອງໃຕ້ເຂດນີ້. ຜ່ານມານີ້ສາມສີ່ໝູ່ບ້ານແລ້ວຕົວະ ເຮົາຜ່ານມານີ້. ຊົງລາວເດີມ. ເບິ່ງວ່າຈະເບິ່ງກໍຍາກເອົາເດ້ ສະໄໝນີ້ສ່ວນຫຼາຍຈະເປັນເຮືອນວິນລາລະ. ໂອ້ ຕົ້ນກ້ວຍຂຽວງາມດີເນາະ. ຊອດໃສ່ທາງນີ້ຄືເກົ່າບາດນີ້. ລົງໄປທາງໃດດີ? ຊອດໃສ່ບ່ອນເຮົາມາມື້ນັ້ນຫັ້ນແຫຼະ. ແມ່ນຫຍັງເກາະ ມາຊື້ລາບຊື້ຫຍັງນະ. ຕະຫຼາດ ເຂດຕະຫຼາດໜອງບົວທອງນະ. 10,000 ກີບ ຊາລາເປົາ ເຂົາເຈົ້າຕິດປ້າຍຂາຍ. ຟ້ານີ້ຄືຊິຝົນນີ້ເນາະ ຄືຊິຝົນ ມືດໆມົວໆ ມືດໆມົວໆຢູ່. ໂຄດ ນີ້ເທົ່າໃດ? 39,000. ນະຄາໂດ. ເຮົາຈະລ້ຽວໄປທາງນີ້ ໄປທາງນັ້ນ ຕະຫຼາດແລ້ວທາງນັ້ນ ຕະຫຼາດບ່ອນເຮົາໄປຖ່າຍມື້ນັ້ນນະ ຕົວນັ້ນ. ເຮົາລ້ຽວໄປທາງນີ້ ມີຫ້ອງການປົກຄອງບ້ານໜອງບົວທອງໃຕ້. ຫອມສິ ນີ້ຫອມນີ້ເຮົາຍັງບໍ່ໄດ້ເຂົ້າໄປ ຄືຊອດໃສ່ຕົວນັ້ນຕິ ຊອດບ່ອນເຮົາວ່າຊິມາເມື່ອກີ້. ເຮົາສັງເກດເບິ່ງນີ້ ທາງເສັ້ນນີ້ນີ້ ເຂດນີ້ມີຮ້ານຄ້າຮ້ານຫຍັງເນາະ ກິດຈະກອກກິດຈະການຮ້ານຄ້າເຂົາຫຼາຍຢູ່ເດ້. ຖືວ່າເປັນເຂດເສດຖະກິດ ເປັນແບບ ຜູ້ທີ່ເພິ່ນອາໄສຢູ່ຂ້າງທາງນີ້ສາມາດດຳເນີນທຸລະກິດຄ້າຂາຍ ຫາເງິນຫາຄຳນະ ເປັນສິ່ງທີ່ດີ ສ້າງລາຍຮັບລາຍໄດ້ໃຫ້ແກ່ຄອບຄົວເນາະ. ໄປຊື້ເນາະທຸກຄົນເນາະ. ອໍ ລ້ຽວໄປທາງນີ້ກ່ອນ ລົດມັນມາຫຼາຍ. ອັນນີ້ຊອດໃສ່ພຸ້ນນະ ດົນແດງພຸ້ນ. ໄປເບິ່ງອັນພັດຕາຄານເຊັນວິນລານີ້ກ່ອນບໍ? ມື້ໜ້າຈຶ່ງໄປເນາະ ລ້ຽວກັບໄປທາງນັ້ນລະ. ລົດມາຫຼາຍເດ ລ້ຽວເຂົ້າໄປທາງເບື້ອງນັ້ນ ເລາະບ້ານ ເລາະບ້ານ ເລາະບ້ານຍາມແລງ. ນີ້ຍັງມີຫ້ອມເຂົ້ານີ້ ບໍ່ຮູ້ວ່າມັນຕັນບໍ່ນີ້ ຫ້ອມເຂົ້າບ່ອນນີ້ ທາງໜ້າເບື້ອງນັ້ນ. ໂອ້ ຕັນເນາະ. ນີ້ທະນາຄານ ພັດຕາຄານເຊັນວິນລານີ້ເນາະ ບໍ່ເຂົ້າລະ. ຈອບແຖວນີ້ລະ. ເຂົາເຈົ້າຟັງເພງ ບໍ່ຮູ້ວ່າຊິຕິດລິຂະສິດຫຼືບໍ່. ບໍລິສັດສີສົມບັດສິ້ນເສື້ອ. ຂ້າມ ຂ້າມ ຂ້າມ. ຂ້າມເຂົ້າຫ້ອມທາງນີ້ ເລາະຊົມບັນຍາກາດບ້ານໆ. ເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ນີ້ເຮົາຈະກ່ຽວໄປທາງນີ້ ປຶບ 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 ປຶບ. ບໍ່ແນ່ໃຈວ່າໂຕນີ້ມັນບ້ານຫຍັງ ເບິ່ງກັນເດີ ວ່າແບບບ້ານໜອງບົວທອງໃຕ້ຢູ່ບໍ່. ນີ້ເຮົາເຂົ້າມາສຳຜັດແບບບ້ານໆ ພຸ້ນເດ້. ຮ້ານຂາຍຢານີ້. ໂອ້ ທາງໜ້າຕົ້ນໄມ້ໃຫຍ່ແທ້ວະ. ຄົນທີ່ສັນຍາໄວ້. ເປັນທາງບໍ່ຕ້ອງເຂົ້າມາລະ ເຂດນີ້ເນາະ. ນີ້ເປັນຮ້ານນ້ຳປັ່ນ ໄປບ່ອນລົດລ້ຽວເຂົ້າໄປ ຊອດໃສ່ພຸ້ນແຫຼະ ດອນແດງຄືເກົ່າເຮົາເວົ້າ. ເຂົ້າໄປທາງນັ້ນ ຊອດໃສ່ເຂດດອນແດງ ດົງປາແຫຼບພຸ້ນແຫຼະ. ໄປທາງນີ້ຕັນບໍ່? ນີ້ມີໝູ່ບ້ານໄປພຸ້ນເດ້. ເປັນຫ້ອງເປັນຊອກເປັນຊອຍໄປ. ທາງໜ້າເຂົາເຈົ້າເອົາອັນ ໂອ້ ເຮືອນຫຼັງນີ້ງາມເລີຍ. ລົດໄມ້ຕີ ເບິ່ງທາງໜ້າທຸກຄົນ ຄືຝົນຊິຕົກ. ໂອ້ຍ ເຂົາເຈົ້າເຮັດເຮືອນໃໝ່ຢູ່. ຍັງບໍ່ເຫັນປ້າຍເຮືອນນະຕອນນີ້ ບໍ່ຮູ້ແມ່ນບ້ານຫຍັງເລີຍ. ໂອ້ ທາງໜ້າດິນເຂົາເຈົ້າ ໂອ້ ມີຫ້ອງແຖວເດ້ ເຂົ້າໄປ. ດິນໃຫ້ເຊົ່າ ນີ້ ທາງໜ້ານີ້ເປັນດິນເຂົາເຈົ້າທີ່ເອົານັ້ນອ້ອມ ອ້ອມມາທາງນີ້. ນີ້ໜ້າຈະໄປຊອດໃສ່ທາງຄອງເມືອງ. ໂອ້ ກໍໝາກມອນ ໃບບັກໃຫຍ່ໆ ແຕ່ບໍ່ເປັນໝາກ. ເລາະຊົມບັນຍາກາດບ້ານໆ. ອາຫານຈີນ ໂອ້ ມາຢູ່ພີ້ກໍມີ. ເຂົ້າມາໃນຫ້ອງພີ້ ເຂົາເຈົ້າຍັງມາເຮັດຮ້ານອາຫານໃສ່. ມີດິນວ່າງເດ້ ຕຶງໆໆ ອໍ ນີ້ເປັນທາງຄອນກຣີດ. ໂອ້ ເຈີນີ້ເນາະ ໄປທາງນັ້ນກໍໄດ້. ນີ້ບ້ານດົງປາແຫຼບ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂອ້ ຊອດສະເຂດບ້ານດົງປາແຫຼບ. ເຂດນີ້ເປັນທາງເບຕົງເດີ. ໂອ້ ລ້ຽວກັບໄປທາງນັ້ນ ທາງນີ້ໄປຊອດໃສ່ພຸ້ນ. ມັນໜ້າຈະບໍ່ຕັນເລີຍເບິ່ງ. ເລາະໝູ່ບ້ານທຸກຄົນເອີຍ. ໂອ້ ຕັນເລີຍບໍ? ໂອ້ ຕັນ. ນີ້ເຂົ້າມາເປັນໝູ່ບ້ານຢູ່ນີ້ອີກ. ນີ້ປ່າບອນ. ອັນນີ້ເປັນຕັນ. ໂອ້ ໜ້າຈະເປັນບ້ານເຂົາຍາວເຂົ້າໄປ. ເປັນຄືດິ ອັນນີ້ມັນບ້ານດົງປາແຫຼບ ເມືອງຈັນທະບູລີ ນະຄອນຫຼວງວຽງຈັນເນາະ. ໜ້າຈະຕັນຢູ່ທາງໜ້ານີ້ແຫຼະເດ້. ໂອ້ ມີປ້າຍ ມີຄົນຈີນເຊົ່າຢູ່ກໍມີ ບ້ານເຮືອນເຂົ້າມາ ໜ້າຈະຕັນນີ້ແຫຼະເດ້ ຫຼືວ່າມີຫ້ອມໄປທາງນີ້. ໂອ້ ຕັນແລ້ວ. ມີເຮືອນງາມຢູ່ທາງນີ້. ລ້ຽວກັບລະ. ດົງປາແຫຼບໜ່ວຍ 14. ໜ່ວຍ 24 ໜ່ວຍ 24 ໜ່ວຍ 24 ເຮືອນເລກທີ 200 ປາຍ ເຂດນີ້ເນາະ. ໂອ້ ເບິ່ງເຟື້ອຝົນຄຶ້ມມາ ຖືວ່າເຂົ້າມານີ້ສະພາບເສດຖະກິດຂອງເຮືອນທີ່ເພິ່ນອາໄສຢູ່ເຂດນີ້ຄ່ອນຂ້າງດີຢູ່ເນາະ ຖານະຂອງຊຸມຊົນເຂົາເຈົ້ານີ້ ຫ້ອມນີ້ ເປັນຄົນເຮືອນຄົນມີເງິນຢູ່ຫັ້ນແຫຼະ ເວົ້າໄປແລ້ວ. ອໍ ຕົ້ນດອກມະກໍມາລິນໃໝ່ ຕຸ່ມໆໆ ຊອດໃສ່ພີ້ບາດນີ້. ໂອ້ ເຮືອນຫຼັງນີ້ງາມເວີຍ ລົດບັກຫຼາຍໆ. ຮ້ານຂາຍເຄື່ອງໃຫຍ່. ຫຼາຍຮ້ານເນາະ ສອງສາມຮ້ານໃຜຮ້ານມັນ. ຂົນສົ່ງພອນແກ້ວ ໂອ້ ຂົນສົ່ງລາວໄທ ຂົນສົ່ງຫຼວງລາວໄທ. ອໍ ໝາກມ່ວງນີ້ທຸກຄົນເຫັນບໍ່? ວ້າວ ຂຽວເລີຍເນາະ. ເດັກນ້ອຍເຂົາເຈົ້າ 30 ປາຍນາທີແລ້ວທຸກຄົນ ຕອນນີ້ 38. ເຂດນີ້ເຮືອນງາມຫຼາຍຢູ່ເດ້ ເຂົ້າມານີ້ ຈຶບ ຊອດໃສ່ພີ້ ມາຊອດໃສ່ທາງໃຫຍ່ລະ. ນີ້ເປັນຫ້ອມບໍ່ ຫຼືວ່າຕັນ? ໂອ້ ຕັນ. ຄັນເປັນຫ້ອມນີ້ເຂົ້າໄປເນາະ. ເຈີທາງໃຫຍ່ແລ້ວ. ອ້າ ຕົ້ນກ້ວຍເຕັມຕາຄັກເລີຍ ຂຽວອົມທຸ່ມເລີຍ. ປຶບ ໂອ້ ຊອດໃສ່ທາງໃຫຍ່ຕົວນີ້ ໄປນີ້ຊອດໃສ່ນັ້ນພຸ້ນແຫຼະ ເຂດໂຮງກາຍະສິນ ຖ້າໄປຊື້ກໍຊອດໃສ່ແຄມຂອງພຸ້ນເລີຍ. ແຖວນີ້ຖ້າເຮົາໄປສຸດ ກໍຊອດໃສ່ສີ່ແຍກໄຟແດງຕານມີໄຊ. ບໍ່ຂ້າມທາງ ເພາະລົດມາຫຼາຍຢູ່ເດ້. ວັນວັນ ນີ້ຍາມແລງບ້ານເຮົາທຸກຄົນ. ອັບເດດພາຊົມ. ເຂດນີ້ຄົນຈີນກໍມີຢູ່ ແຕ່ບໍ່ຫຼາຍເນາະ. ກະວ່າມັນບໍ່ຫຼາຍຄືຢູ່ອັນນ່າ ເຂດນັ້ນຫະ. ອໍ ລົດເຂົ້າມາແລ້ວ ຂ້າມ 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 ຂ້າມ. ອາໂຢ ອາໂຢ ຝົນນະຄືຊິຕົກນີ້ເລີຍ. ໂອ້ ອັນນີ້ເຂົາເຈົ້າຂາຍຜັກຂາຍໝີ່ຢູ່ນີ້ຫຼາຍຢູ່ເດ້. ມີຜັກໝີ່ ມີນາງ ມີໄຂ່ ມີຫຍັງເນາະ. ມາແວ່ນີ້ແລ້ວກໍບໍ່ຖ້າໄປອັນຕະຫຼາດເລີຍ ກໍງ່າຍອີກແບບໜຶ່ງ. 40 ນາທີ. ເຂົ້າຫ້ອມທາງໜ້ານີ້ບໍ່? ຫ້ອມນີ້ຕັນບໍ່? ຫ້ອມຄືຊິຕັນເນາະ ບໍ່ໄປລະ. ເຂົ້າໄປໜຶ່ງຫວາ? ດຽວເຂົ້າໄປເບິ່ງເນາະ ມັນແປກໆ ແບບເຂົ້າໄປສຳຜັດເບິ່ງຫັ້ນນະ. ດຽວກັບກ່ອນ ກ່ອນ ນີ້ເຂດຄອງຫົວ. ໄປທາງນີ້ບໍ່? ໄດ້ກ່ຽວມາ. ໂອ້ ເຂົາເຈົ້າກາງກະດົງປາໄວ້ຫັ້ນເລີຍເນາະ. ໂອ້ ດົງປາແຫຼບເລີຍ. ຢູ່ໂຊນເບື້ອງນັ້ນເຮົາກໍເຄີຍໄປຄືກັນລະ ເບື້ອງນັ້ນ. ບໍ່ໄປແລ້ວທຸກຄົນ ບໍ່ກຽນໄປວະ. ໄປ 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 ກໍຊິໄປແລ້ວ. ລ້ຽວ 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 ຈຶບ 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 ຈຶບ. ເຂດບ້ານດົງປາແຫຼບ ແຖວທ່ານລະສອງປ່ຽນໃຈລະ ປ່ຽນໃຈວ່າຊິໄປທາງນັ້ນເນາະ. ດຽວເຂົ້າໄປເບິ່ງ ເຂົ້າໄປມັນຕັນແລ້ວຈຶ່ງຄ່ອຍອອກມາເນາະ. ບໍ່ມີຕົ້ນໝາກເດ້ບໍ? ເຂົ້າໄປແບບນີ້ຈຶ່ງຮູ້ວິຖີຊີວິດຂອງຊຸມຊົນ. ໂອ້ ແຕ່ວ່າມັນເປື້ອນຫຼາຍເວີຍ ທາງ ຫ້ອມ ທາງຫ້ອມ ທາງຊອຍເຂົ້າມານີ້. ເຮືອນງາມຢູ່ເດ້ ເຂົ້າມາ ແຕ່ລະຈຸດລະຊອຍ ບາງຄົນຍັງບໍ່ໄດ້ເຂົ້າມາເດ້. ເຮົາກໍບໍ່ເຄີຍເຂົ້າມາ ເຂົ້າມາຄັ້ງແລກເດ້ນີ້. ອັນນີ້ມັນໜ້າຈະຕັນແລ້ວບໍ່ ທຸກຄົນ ເຂົ້າມານີ້? ໂອ້ ໜ້າຈະຕັນຈິງໆແລ້ວເດ້. ໂອ້ ຕັນແລ້ວ. ອັນນີ້ເຂົາເຈົ້າຂາຍໝູເນາະ. ໂອ້ ເປັນຕະຫຼາດຂາຍໝູ ຂາຍເປັດ ຂາຍໄກ່ຕິ. ໝູລາດ. ຂາຍໝູ ຫຼາຍຮ້ານເນາະຢູ່ນີ້. ໝູ ເປັດ ໄກ່. ອອກໄປລະ. ຄັນມີຕະຫຼາດບ່ອນຂາຍຢູ່ນີ້ເນາະ ມັນກໍບໍ່ໄດ້ໄກທາງໃຫຍ່ ໄດ້ເຂົ້າມາຂາຍຢູ່ແບບນີ້ແຫຼະ. ຂາຍ ຄ່ອນຂາຍຢູ່ແຄມທາງເນາະ ແຄມທາງມັນກີດຂວາງການສັນຈອນ ບໍ່ແມ່ນຫຍັງປະມານນີ້ນະ. ເຮົາເຂົ້າມາຂາຍຢູ່ແຖວນີ້ກໍມີຄົນເຂົ້າມາຢູ່ ເພິ່ນຮູ້ແລ້ວກໍມາ ແມ່ນຫຍັງປະມານນີ້ເນາະ. ຖືວ່າດີອີກແບບໜຶ່ງ. ມັນບໍ່ໄດ້ອັນ ຄືໄປຂາຍຢູ່ແຄມທາງ ຈອດລົດຕິດເປັນແຖວ. ບ້ານດົງປາແຫຼບ. ເຮົາຂ້າມທາງໄປເບື້ອງນັ້ນ ບັດນີ້ເຂົ້າໄປຄອງເບື້ອງນັ້ນ. ລົດຫຼາຍຢູ່ເດ້ ໄມ່ມີກ້ອງວົງຈອນ ວົງຈອນກວດຄົນເຂົ້າອອກ. ໂຢ ອາໂຢ ຂ້າມແນວນັ້ນເດ້ບັດນີ້ ລໍກ່ອນ. ອໍ ລົດເພິ່ນເຂົ້ານີ້. ໂອ້ ນ້ຳຂົວນີ້ມັນໄຫຼຢູ່ເດ້ທຸກຄົນເດ້ ມາເບິ່ງນີ້ ມຶງເຫັນບໍ່? ໂອ້ ບຶດໆໆໆ ຜັກຕົບເຕັມເນາະ. ຖ້າເຂົາເຈົ້າອະນາໄມຄອງນີ້ໃຫ້ມັນເປັນອັນ ບໍ່ມີອັນນີ້ນີ້ຄືຊິດີເວີຍ. ມັນໜ້າຈະແບບ ນ້ຳໄຫຼແບບໃສປິ້ງ ອະນາໄມຄອງເມືອງຫັ້ນນະ. ຂ້າມເຂົ້າໄປທາງນັ້ນທຸກຄົນ. ລົດບໍ່ມາຕິບໍ? ລໍລ້ຽວ ລໍລ້ຽວ ໄປທາງນັ້ນກໍສອດໃສ່ໜອງທາ ໄປທາງດອນແດງພຸ້ນແຫຼະ. ໄຂ່ຂົວໄປທາງໜ້າ ໄຂ່ນີ້ໄປທາງໜ້າແມ່ນດອນແດງແລ້ວ. ລົດມາຢູ່. ຂ້າມ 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 ປຶບ ເຂົ້າທາງນີ້ບາດນີ້. ນີ້ເຮົາກໍຍັງບໍ່ເຄີຍເຂົ້າມາກວ່າທາງນີ້. ເຈົ້າໝູ່ບ້ານຢູ່ແຄມຂອງເມືອງເນາະ. ໂອ້ ເບິ່ງນະ ເຂົາເຈົ້າກາງກະດຸງປາໄວ້ແບບນັ້ນເລີຍ. ເອົາ ໂອ້ ນີ້ເປັນກຽນຄັກ ເຈົ້າປະດັບ ຄົນຫວຽດນາມບໍ່ຢູ່. ໂອ້ ນີ້ເປັນຫ້ອງແຖວເຂົ້າມານີ້. ໂອ້ ໂຕນີ້ເປັນຫ້ອງແຖວເນາະ. ນີ້ເປັນແບບນີ້ ຖ້າເພິ່ນອະນາໄມພັກນີ້ ໂອ້ ທຸກຄົນ ເປັນໜອງນ້ຳແບບນີ້ຄັກເລີຍ. ມີປາ ມີຫຍັງນຳ. ຖ້າຢາກກິນປາກໍເອົາອັນມາໃສ່ເນາະ ຊິດເບັດຊິດກ້າງເອົາກໍ ໂອ້ ໂອເຄຢູ່ເດ້. ໝູ່ບ້ານແຄມຂອງເມືອງ ນີ້ບ້ານດອນແດງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໜ່ວຍ 39 ເຮືອນ ເລກທີ 400 ປາຍ. ໂອ້ ມີເຂົ້າກ່ອງ ໄຂປະຕູປ່ອງຢ້ຽມຂາຍເລີຍ. ມີຮ້ານຂາຍເຄື່ອງຍ່ອຍ. ໂອ້ ເຂດນີ້ຍັງເປັນອັນນັ້ນໄປພຸ້ນເດ້. ມັນເປັນຮ່ອມຕັນຕິ. ວ້າ ຕົ້ນໄມ້ໄຜ່ງາມດີເວີຍ. ໂອ້ ໜ້າເຂົາເຈົ້າໜ້າຈະຫາກັນໃໝ່ຕາມເບິ່ງ. ໂອ້ ເຮືອນຫຼັງນີ້ ໂອ້ ໄປທາງໜ້າໄປຕໍ່ບໍ່ໄດ້ແລ້ວເດ້. ມະຍົມນີ້ຄັກ ເບື້ອງນັ້ນໄປບໍ່ໄດ້ເນາະ ເຮືອນເຂົາເຈົ້າກິນເນື້ອທີ່ແບບສອງຂ້າງ ມັນຊິຍາວໄປພຸ້ນ. ນີ້ໄປໄດ້ຢູ່ ນີ້ຄັກເວີຍ ຕົ້ນກ້ວຍຢູ່ນີ້ ປ່າກ້ວຍ ຕົ້ນກ້ວຍ ນີ້ ສວນຕົ້ນກ້ວຍ. ເຂດບ້ານດົງປາແຫຼກ ເຮົາເຂົ້າມານີ້ແບບນີ້ເຫັນວິຖີຊີວິດຂອງຊຸມຊົນ. ເບິ່ງນັ້ນເນາະ ເບິ່ງນັ້ນເລາະໄປແຄມແບບນີ້ບໍ່ໄດ້ ເບິ່ງນີ້. ໂອ້ ໄດ້ຢູ່ນີ້ ມີຮ່ອງມີທາງຢູ່ ແຕ່ເບື້ອງນັ້ນມີເຮືອນງາມຫຼາຍເວີຍເນາະ. ໂຍ ໂຍ ຂຶ້ນຄ່ອຍ ຂຶ້ນຄ່ອຍ. ທາງນັ້ນມີເຮືອນເຂົາເຈົ້າແບບນັ້ນ. ໂອ້ ຂຶ້ນໄປສອດໃສ່ພຸ້ນນະ. ໂອ້ ຮ່ອມນີ້ເຮົາເຄີຍມາແລ້ວ ມາສອດໃສ່ຢູ່ນີ້. ໂອ້ ເຂົາເຈົ້າກຳລັງແປງນັ້ນ ເອີດໆ ຢູ່ນີ້. ເປັນໝູ່ບ້ານແບບນີ້. ປະມານນີ້ແຫຼະທຸກຄົນ ຄລິບນີ້ ອອກໄປແລ້ວເນາະ ໄປທ່ານໄປອີກ ຄືນໄປປິດຄລິບແລ້ວທຸກຄົນເອີຍ. ໄວ້ພົບກັນໃໝ່ໃນແລງມື້ອື່ນ ມື້ນີ້ປະມານນີ້ລະ. ໂອ້ ຜັກອັນນີ້ນາງເລີດນີ້ ຫຼາຍເດ້ນີ້ ແກງນີ້ຄັກເດີ ແກງໃສ່ກະດູກງົວ. ໄດ້ຈັກ 50 ນາທີ. ໂຕນີ້ໄປ ຂຶ້ນໄປນີ້ກໍສອດໃສ່ພຸ້ນແຫຼະ ທາງໃຫຍ່ໂຕນັ້ນພຸ້ນ ບ່ອນອັນນັ້ນພຸ້ນ ສອດໄປໃສ່ອັນຖະໜົນອັນນັ້ນນະ ໂພນຕ້ອງຈອມມະນີຫັ້ນນະ. ໂອ້ ຍາວສົມຄວນເນາະ ຄລິບວິດີໂອນີ້ ເກັບຍາວໆມາຮອດພີ້ເລີຍ. ຟາກເບື້ອງນັ້ນຫັ້ນເຮືອນງາມຫຼາຍຢູ່. ນີ້ແຫຼະທຸກຄົນ ເຂົ້າມາເກັບອັບເດດຖ່າຍທຳໃຫ້ທຸກທ່ານໄດ້ເບິ່ງໄດ້ຊົມ ອັບເດດເລື້ອຍໆ ທຸກຄົນໄດ້ເຫັນໄດ້ຊົມນຳ. ຍາມແລງ ແຕ່ລະແລງເຮົາໄປໃສໄປໃສຫັ້ນນະ. ໂອ້ ເບິ່ງນັ້ນວິວ ຄູອ້ອຍພຸ້ນ. ໃຫ້ລົດຈັກເຂົາເຈົ້າໄປກ່ອນ. ໂອ້ ວິວເຫັນຂົວນັ້ນ ເຫັນລົດຈັກນີ້ເຈົ້າມາ. ທາງນັ້ນມີຕົ້ນໄມ້ໄຜ່ໄມ້ຫຍັງ. ນີ້ແຫຼະແລງມື້ນີ້ເນາະທຸກຄົນ. ຕົ້ນກ້ວຍນີ້ຄັກເລີຍ. ນີ້ຕົ້ນກ້ວຍຢູ່ເບື້ອງນີ້. ເປັນປ່າກ້ວຍ ຖືວ່າຊຸ່ມ ແບບຊຸ່ມຫູຊຸ່ມຕາດີນະ. ເຮັດແບບນີ້ເນາະ ຄິດຮອດບ້ານເຮົາ. ເອົາ ປະມານນີ້ເນາະ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມທຸກຄົນ. ພົບກັນໃໝ່ໃນຄລິບວິດີໂອຖັດໄປ ວ່າມື້ອື່ນເຮົາຈະໄປຖ່າຍໃສ ອັບເດດໃສໃຫ້ທຸກທ່ານໄດ້ເບິ່ງ. ຄລິບນີ້ຂອບໃຈອີກຄັ້ງ. ພົບກັນໃໝ່ທຸກຄົນ. ສະບາຍດີ.